ແລະໃນມື້ນີ້ເນາະ ກໍມີຄົນມາຈ້າງຂ້ອຍເຮັດດາບຄູ່ໂອເດ້ງເນາະ, ຊຶ່ງເງື່ອນໄຂໃນການເຮັດດາບຄູ່ໂອເດ້ງກໍຄືເຮົາຈະຕ້ອງມີດາບຢາມະກັບດາບທູຊິຕະ 350 ມາສເຕີຣີກ່ອນເນາະ. ຊຶ່ງຕອນນີ້ຂ້ອຍກໍຕ້ອງຫາຖ້ວຍແອດມິນກ່ອນເນາະ ເພື່ອເອົາດາບທູຊິຕະ, ສ່ວນດາບຢາມະລູກຄ້າມີແລ້ວເນາະ. ຫຼັງຈາກທີ່ຂ້ອຍເກັບກ່ອງສົມບັດມາໂຄດດົນເນາະ, ຂ້ອຍກໍໄດ້ຖ້ວຍແອດມິນມາລຽບຮ້ອຍ ແລະຂ້ອຍກໍໄດ້ມາກົດປຸ່ມຮາຄິສີໃຫ້ຄົບສາມປຸ່ມ ມີສີແດງ, ສີຂາວ ແລ້ວກໍສີບົວເນາະ. ເພື່ອເປັນການປະຢັດເວລາເນາະ, ຂ້ອຍກໍໄດ້ເອົາໄອດີລູກຄ້າມາຢືນຢູ່ໜ້າປະຕູລຽບຮ້ອຍ, ກັບມາເສກບອດແອດມິນ ແລ້ວກໍເຂົ້າປະຕູໄປໄດ້ເລີຍ. ແລະຫຼັງຈາກນັ້ນຂ້ອຍກໍໄດ້ເອົາຄົບເພີງໄປຈຸດໄຟຕາມຈຸດຕ່າງໆ ໃຫ້ຄົບຫ້າຈຸດເນາະ, ຊຶ່ງມັນກໍຄ່ອນຂ້າງຍາກເນາະ ເພາະວ່າໝອກມັນໂຄດໜາ. ແລະຫຼັງຈາກນັ້ນຂ້ອຍກໍໄດ້ຈຸດຄົບເພີງຈົນຄົບທຸກຈຸດລຽບຮ້ອຍ ແລ້ວກໍມາຕີບອດລິວມະເນາະ. ຕີຄົນດຽວກໍໄດ້ເນາະ ເພາະວ່າບອດມັນບໍ່ໂຫດປານໃດ. ຫຼັງຈາກຕີແລ້ວເນາະ ເຮົາກໍຊິໄດ້ດາບທູຊິຕະມາເລີຍ ແລະຂ້ອຍກໍໄດ້ເອົາດາບທູຊິຕະໄປຟາມໃຫ້ຄົບ 350 ມາສເຕີຣີເນາະ. ເອົາລະເນາະ ຕອນນີ້ຂ້ອຍຈະເລີ່ມເຮັດດາບຄູ່ໂອເດ້ງແລ້ວເນາະ. ເຮົາມາເບິ່ງເຄວສທີໜຶ່ງຂອງຝັ່ງສະຫວັນກັນກ່ອນເລີຍ, ໃຫ້ເຮົາໄປລົມກັບ NPC ຂາຍເຮືອແພງສາມຄົນເນາະ. ເຄວສທີສອງກໍຄືໃຫ້ເຮົາໄປຈັດການໂຈນສະຫຼັດທີ່ມັນມາບຸກປາສາດໜຶ່ງເທື່ອເນາະ. ເຄວສທີສາມ ຈັດການບອດບິກມັມໃນເກາະໄອສະຄຣີມ, ຊຶ່ງມັນກໍມີບັກໜ້ອຍໜຶ່ງເນາະ, ຂ້ອຍຕີເທື່ອທີໜຶ່ງມັນບໍ່ໄດ້ ແຕ່ວ່າຕີເທື່ອທີສອງໄດ້ເນາະ. ຫຼັງຈາກທີ່ເຮົາຕີບອດຕາຍແລ້ວເນາະ ເຮົາກໍຊິຖືກວາບມາໃນປະຕູສະຫວັນ, ຊຶ່ງຂ້ອຍກໍໄດ້ຈຸດຄົບເພີງຄົບສາມອັນ ແລ້ວກໍຈັດການມອນລຽບຮ້ອຍ. ມາເບິ່ງເຄວສທີໜຶ່ງຂອງຝັ່ງນະລົກເນາະ, ໃຫ້ມອນຕີເຮົາເກືອບຕາຍ, ຮັບດາເມຈຈາກມອນປະມານ 20,000 ດາເມຈເນາະ. ເຄວສທີສອງ ເຮົາຕ້ອງໄປໄລ່ຂ້າມອນທີ່ມີມາກສີບົວຕາມເກາະຕ່າງໆເນາະ, ມີໂອກາດເກີດທຸກເກາະ ແລະແຕ່ລະເກາະນັ້ນມັນກໍບໍ່ໄດ້ໄປງ່າຍໆເນາະ ເພາະວ່າໝອກມັນໂຄດໜາ. ແນະນຳວ່າໃຫ້ໃຊ້ຜົນປະຕູເນາະ, ຊຶ່ງມັນບໍ່ໄດ້ຕີສອງສາມໂຕຜ່ານເນາະ, ຄືເຮົາຕ້ອງຕີປະມານ 20 ຫາ 30 ໂຕເລີຍ. ຊຶ່ງຂ້ອຍກໍໄດ້ໃຊ້ເວລາໄປດົນຢູ່ເນາະໃນການເຮັດເຄວສນີ້, ສຸດທ້າຍຂ້ອຍກໍຜ່ານ. ເຄວສຕໍ່ໄປ ເຄວສສຸດທ້າຍຂອງຝັ່ງນະລົກ, ເຮົາຕ້ອງມາເຮັດໃນເກາະສຸສານເນາະ ແລະເຮົາຕ້ອງເອົາກະດູກມາສຸ່ມຂອງກັບເດດຄິງ, ຊອກໄອເທັມທີ່ມີຊື່ວ່າຮອນໂລເອເຊນເນາະ, ໂອກາດໄດ້ 2.5%. ຊຶ່ງຂ້ອຍກໍໄດ້ສຸ່ມໄປປະມານ 20 ປາຍເທື່ອເນາະ, ຂ້ອຍກໍໄດ້ຮອນໂລເອເຊນມາລຽບຮ້ອຍ. ເອົາຮອນໂລເອເຊນມາເສກບອດບ່ອນນີ້ໄດ້ເລີຍ, ເຮົາບໍ່ຕ້ອງເຮັດຫຍັງບອດເນາະ, ໃຫ້ບອດຕີເຮົາຕາຍເລີຍ, ແລ້ວເຮົາກໍຊິຖືກວາບມາໃນປະຕູນະລົກເນາະ. ຈຸດຄົບເພີງສາມຈຸດ, ຈັດການມອນ, ອອກປະຕູມາເຜົາຄຳພີທັງສອງຝັ່ງ, ແລ້ວກໍໃຊ້ໄອເທັມສີແດງທີ່ເຮົາໄດ້ມາເປີດປະຕູເຂົ້າໄປຕີບອດ. ຈາກນັ້ນກໍເຂົ້າໄປຈັດການບອດໂດຍໃຊ້ແຕ່ດາບຢາມະກັບດາບທູຊິຕະເທົ່ານັ້ນ, ແຕ່ຄັນເປັນຢ່າງອື່ນມັນຊິຕີບອດບໍ່ເຂົ້າເນາະ, ໃຊ້ໄດ້ແຕ່ສອງດາບນີ້. ຫຼັງຈາກຈັດການໄດ້ແລ້ວ ເຮົາກໍຊິໄດ້ມາເລີຍດາບຄູ່ໂອເດ້ງ. ແລະສຳລັບໃຜທີ່ສົນໃຈເນາະ ຢາກເຮັດເຜົ່າ V4 ຫຼືວ່າເຮັດສິ່ງຕ່າງໆໃນເກມບລັອກຟຸດເນາະ ກໍສາມາດທັກມາໄດ້ເນາະ, ເບີຢູ່ກ້ອງໂປຣໄຟລ໌.